ເກີດເຫດສະເທືອນຂວັນ ເສົ້າສະຫຼົດໃຈ ແລະ ອະນາດໃຈຄັ້ງໃຫຍ່ກັບເຫດການຟ້າຜ່າຖຽງນາຢູ່ຈອມພູດອຍ, ພໍ່ແມ່ ແລະ ລູກສາວເສຍຊີວິດຄາທີ່ທັນທີ, ລອດຊີວິດພຽງລູກຊາຍຄົນດຽວອາຍຸປະມານ 2 ປີ, ເຊິ່ງຢູ່ເຝົ້າຮ່າງໄຮ້ວິນຍານ ຫຼືວ່າສົບປະມານ 2 ຫາ 3 ວັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ຖືກເຜີຍແຜ່ໃນໂຊຊຽວຂອງລາວໃນປັດຈຸບັນ ແລະ ກໍເປັນເຫດການທີ່ເສົ້າສະຫຼົດໃຈ ອະເນດອະນາດໃຈກັບເຫດການທີ່ວ່າມັນເກີດຂຶ້ນເນາະ. ກໍຄືເຫດການນີ້ມັນເປັນເຫດການສະເທືອນຂວັນ ແລະ ກໍເສົ້າສະຫຼົດໃຈ ແລະ ອະນາດໃຈຄັ້ງໃຫຍ່ກັບເຫດການຟ້າຜ່າຖຽງນາ ທີ່ວ່າຢູ່ຈອມພູດອຍ, ເຊິ່ງວ່າພໍ່ແມ່ ແລະ ກໍລູກສາວເສຍຊີວິດຄາທີ່ທັນທີ, ເຊິ່ງວ່າລອດຊີວິດພຽງລູກຊາຍພຽງຄົນດຽວ ກໍຄືອາຍຸປະມານ 2 ຫາ 3 ປີ, ເຊິ່ງເຝົ້າຮ່າງໄຮ້ວິນຍານສາມສົບເປັນເວລາ 3 ວັນ, ກໍຄືເຝົ້າສົບຄົນດຽວຕາມລຳພັງ. ຂໍ້ມູນຈາກເຟສບຸກຊື່ໃໝ່ SVNL ທີ່ໄດ້ເຜີຍແຜ່ຂໍ້ມູນວ່າ ໃນວັນທີ 14 ພຶດສະພາ 2026 ທີ່ຜ່ານມາ ໄດ້ເກີດເຫດຟ້າຜ່າຢ່າງຮຸນແຮງລົງກາງຖຽງນາທີ່ຕັ້ງຢູ່ໃນເຂດພູສູງ ທ່າມກາງສວນມັນຕົ້ນ ເຂດບ້ານໂພນມີໄຊ ເມືອງບໍລິຄັນ ແຂວງບໍລິຄຳໄຊ, ເຊິ່ງພາຍໃນຖຽງນາດັ່ງກ່າວມີຄົນອາໄສຢູ່ທັງໝົດແມ່ນສີ່ຄົນ, ເຊິ່ງເປັນຄອບຄົວດຽວກັນ ກໍຄືພໍ່ແມ່ ແລະ ລູກສາວໜຶ່ງຄົນ, ລູກຊາຍໜຶ່ງຄົນ, ສົ່ງຜົນໃຫ້ມີຜູ້ເສຍຊີວິດທັງໝົດແມ່ນສາມຄົນ ກໍຄືພໍ່ແມ່ ແລະ ລູກສາວ, ສ່ວນລູກຊາຍອີກຄົນໜຶ່ງອາຍຸປະມານ 2 ຫາ 3 ປີ ແມ່ນລອດຕາຍແບບປາຕິຫານພຽງຄົນດຽວ. ຫຼັງຈາກນັ້ນເດັກຊາຍຄົນດັ່ງກ່າວແມ່ນອາໄສຢູ່ຖຽງນາແຫ່ງນັ້ນຕໍ່ໄປ ພຽງລຳພັງກັບສົບອີກສາມສົບທີ່ບວມ ແລະ ອືດຢ່າງອະເນດອະນາດ ຈາກການຖືກຟ້າຜ່າເປັນເວລາ 2 ວັນກັບ 2 ຄືນ, ໂດຍທີ່ເດັກບໍ່ໄດ້ກິນອາຫານເລີຍ. ຫຼັງຈາກນັ້ນ ວັນທີ 3 ເດັກນ້ອຍເລີ່ມສົ່ງສຽງຮ້ອງໄຫ້ຈາກອາການຫິວໂຫຍ ແລະ ກໍຍ່າງອອກນອກຖຽງນາ ຈົນມີປະຊາຊົນທີ່ວ່າຢູ່ໃກ້ຄຽງໄດ້ຍິນສຽງເດັກຮ້ອງໄຫ້ ແລະ ໄດ້ຍ່າງເຂົ້າມາສັງເກດເບິ່ງພາຍໃນຖຽງນາຫຼັງນັ້ນ. ແຕ່ວ່າພາບທີ່ເຫັນແມ່ນເກີນທີ່ຈະບັນຍາຍ ແລະ ກໍແທບເປັນລົມກັບພາບທີ່ເຫັນສາມສົບທີ່ກຳລັງບວມອືດ ແລະ ກໍເລີ່ມເນົ່າເປື່ອຍ ແລະ ເລີ່ມສົ່ງກິ່ນເໝັນໄປທົ່ວບໍລິເວນ. ຊາວບ້ານຈຶ່ງໄດ້ໃຫ້ການຊ່ວຍເຫຼືອເດັກນ້ອຍ ແລະ ກໍເລັ່ງແຈ້ງອຳນາດການປົກຄອງທ້ອງຖິ່ນໃຫ້ເຂົ້າມາກວດສອບສະຖານທີ່ເກີດເຫດໂດຍດ່ວນ. ຫຼັງຈາກນັ້ນຊາວບ້ານຈຳນວນຫຼາຍໄດ້ຫຼັ່ງໄຫຼເຂົ້າມາເບິ່ງໃນສະຖານທີ່ເກີດເຫດ ແລະ ໃຫ້ການຊ່ວຍເຫຼືອເຄື່ອນຍ້າຍ ແລະ ກໍມີການຈັດການກັບສົບນັ້ນ. ຫຼັງຈາກພາບເຫດການນີ້ຖືກແຊລົງໃນໂລກອອນລາຍ ຫຼືວ່າໂຊຊຽວ ໄດ້ກາຍເປັນຂ່າວທີ່ສະເທືອນຂວັນຢ່າງຮຸນແຮງກັບຄົນໃນສັງຄົມ. ຜູ້ຄົນຈຳນວນຫຼາຍກະແຫ່ອີ່ຕົນສົງສານເດັກນ້ອຍຄົນດັ່ງກ່າວ ທີ່ວ່າຕ້ອງໄດ້ອາໄສຢູ່ກັບສົບເປັນເວລາ 2 ວັນ 2 ຄືນເຕັມໆ. ຫຼາຍຄົນອົດທີ່ຈະເປັນຫ່ວງສະພາບຈິດໃຈຂອງເດັກບໍ່ໄດ້, ຫຼາຍຄົນພະຍາຍາມທີ່ຈະບີແບ່ງນ້ຳໃຈປັດໄຈ ເພື່ອທີ່ຈະຊ່ວຍລ້ຽງດູເດັກຄົນດັ່ງກ່າວ. ຕອນນີ້ເດັກນ້ອຍກຳລັງຢູ່ໃນຄວາມດູແລຂອງຍາດພີ່ນ້ອງ. ເຫດການແບບນີ້ເນາະ ສາມາດທີ່ຈະເກີດຂຶ້ນໄດ້ຕະຫຼອດເວລາ, ໂດຍສະເພາະໃນຊ່ວງທີ່ເປັນລະດູຝົນ ແລະ ກະຖຽງນາທີ່ວ່າຕັ້ງຢູ່ບົນທີ່ສູງ ແຖມເປັນທີ່ໂລ່ງກວ້າງ ຫຼືວ່າທີ່ໂລ່ງແຈ້ງ, ເຊິ່ງມຸງດ້ວຍສັງກະສີ ເຊິ່ງເປັນຊາຍລາວຟ້າຊັ້ນດີ ມີໂອກາດສູງທີ່ຈະຖືກຟ້າຜ່າເນາະ. ສາເຫດທີ່ຫຼາຍວັນຈຶ່ງມີຄົນມາພົບສົບ ອາດຈະເກີດຈາກແຖວນັ້ນຖຽງນາມັນອາດຈະຢູ່ຫ່າງໄກກັນຫຼາຍ. ນອກຈາກນັ້ນກໍຕາມສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ວ່າເສຍຊີວິດ, ເຊິ່ງເສຍຊີວິດພ້ອມກັນສາມຄົນ ພໍ່ແມ່ລູກ ແລະ ກໍລູກສາວເນາະ, ກໍຄືລູກຊາຍທີ່ວ່າອາຍຸ 2 ຫາ 3 ປີ ກໍຄືລອດປາຕິຫານ. ທ່ານໃດທີ່ວ່າສົນໃຈບໍລິຈາກຊ່ວຍເດັກ ຫຼືວ່າກິນທານນຳຄອບຄົວຜູ້ເສຍຊີວິດ ສາມາດທີ່ຈະສະແກນ QR code ທີ່ວ່າຂຶ້ນຢູ່ໜ້າຈໍໃນປັດຈຸບັນ, ເຊິ່ງເຮົາຈະຂຶ້ນໄວ້ຈົນຮອດຕະຫຼອດລາຍການເນາະ. ທ່ານໃດທີ່ວ່າສົນໃຈຢາກຈະຊ່ວຍເຫຼືອ ຫຼືວ່າກິນທານ ຢາກຈະຊ່ວຍເຫຼືອເດັກນ້ອຍ ກໍສາມາດທີ່ຈະສະແກນຈ່າຍຕາມຄວາມສັດທາຂອງທ່ານເນາະ ວ່າຢາກຈະຊ່ວຍເຫຼືອ ຫຼືວ່າຢາກກິນທານເທົ່າໃດ, ເຮົາຈະຂຶ້ນໄວ້ຕະຫຼອດລາຍການ ສາມາດສະແກນໄດ້ຕະຫຼອດເວລາ. ເຊິ່ງວ່າ QR code ໂຕນີ້ກໍຄືເປັນຂອງຄອບຄົວຂອງຜູ້ທີ່ວ່າເສຍຊີວິດ, ເຊິ່ງຈະບໍ່ກ່ຽວກັບລາຍການຂອງເຮົາ, ແຕ່ວ່າເຮົາຈະຂຶ້ນໃຫ້ສຳລັບທ່ານໃດທີ່ວ່າຢາກຈະໂມທະນານຳເຂົາເຈົ້າເນາະ, ກໍຄືຊ່ວຍກັນຕອນນີ້ລະເນາະ, ເພາະວ່າໂດຍເດັກນ້ອຍທີ່ຢູ່ໃນຊ່ວງຂອງການເສຍຂວັນ ແລະ ກໍກຳລັງໃຈເນາະ, ເຊິ່ງວ່າເຫດການນີ້ຫົດຫູ່ຫຼາຍສຳລັບຄົນທີ່ວ່າເຫັນເຫດການ. ທ່ານໃດທີ່ວ່າໄດ້ເຫັນຄລິບຕົ້ນເລື່ອງເນາະ ທີ່ວ່າເຂົາເອົາລົງໃນເບື້ອງຕົ້ນ ຈະຮູ້ສຶກອະເນດອະນາດໃຈ ແລະ ຮູ້ສຶກແບບກັບພາບທີ່ມັນເກີດຂຶ້ນເນາະ, ເພາະວ່າສົບທັງສາມສົບແມ່ນບວມອືດ ແລະ ກໍມີເດັກນ້ອຍຄົນໜຶ່ງທີ່ວ່າຢືນຮ້ອງໄຫ້ຢູ່ນອກຖຽງນາເນາະ, ເຊິ່ງວ່າເປັນພາບທີ່ເຫັນແລ້ວຫົດຫູ່ໃຈແຮງ. ແຕ່ວ່າຕອນນີ້ພາບມັນຖືກລົບອອກໄປເປັນທີ່ຮຽບຮ້ອຍ ເພາະວ່າມັນເປັນພາບທີ່ແພລດຟອມເຟສບຸກບໍ່ອະນຸຍາດໃຫ້ເອົາລົງໄດ້ເນາະ. ແລະ ເຮົາມາຕໍ່ອີກໜຶ່ງຂ່າວເນາະ, ກໍຄືເຈົ້າໜ້າທີ່ຂອງໄທລວບຍິງຊາວ ສປປ ລາວ ຄາຈຸດຜ່ອນຜັນ ກໍຄືເຂດນາແຫ້ວ ລັກລອບຂົນຊາກແລ່ນ ແລ້ວກໍຕັດເປັນຊິ້ນສ່ວນ ແລ້ວກໍໂຕແລ່ນທີ່ວ່າຍັງເປັນໆຢູ່ ໃສ່ກະສອບປຸຍຂ້າມແມ່ນ້ຳເຫືອງ ໄປຂາຍຢູ່ຝັ່ງໄທເນາະ ແຕ່ວ່າສຸດທ້າຍກໍຄືຖືກຈັບ. ຕາມການລາຍງານຂອງແຟນເພຈຂ່າວ CS7 HD News ໃນວັນທີ 17 ພຶດສະພາ ປີ 2026 ເຈົ້າໜ້າທີ່ຂອງໄທໄດ້ທຳການຄວບຄຸມຕົວຜູ້ຕ້ອງຫາຂະບວນການລັກລອບຄ້າສັດປ່າ ທີ່ເປັນສັດປ່າຄຸ້ມຄອງຂ້າມຊາດ ບໍລິເວນຈຸດຜ່ອນປົນ ເຂດບ້ານເມືອງແພ ຕຳບົນນາແຫ້ວ ອຳເພີນາແຫ້ວ ຈັງຫວັດເລີຍ ໃນວັນທີ 16 ພຶດສະພາ 2026 ທີ່ຜ່ານມາ. ໃນຂະນະທີ່ເຈົ້າໜ້າທີ່ທະຫານພານ 2105 ກຳລັງປະຕິບັດໜ້າທີ່ອຳນວຍຄວາມສະດວກ ແລະ ກະກວດກາຄວາມເປັນລະບຽບຮຽບຮ້ອຍຕາມຊາຍແດນລາວໄທ ໄດ້ສັງເກດພົບຜູ້ຍິງຄົນໜຶ່ງ ຊາວ ສປປ ລາວ ອາຍຸປະມານ 50 ປີ ແບກກະສອບປຸຍຕ້ອງສົງໄສຈຳນວນສອງກະສອບ ຂ້າມແມ່ນ້ຳເຫືອງມາຈາກຝັ່ງ ສປປ ລາວ ໂດຍຫຼົບຫຼີກບໍ່ຜ່ານຈຸດກວດກາຕາມຂັ້ນຕອນກົດໝາຍ ກ່ອນຈະນຳກະສອບດັ່ງກ່າວໄປສົ່ງມອບໃຫ້ກັບຍິງຊາວໄທທີ່ວ່ານັ່ງລໍຖ້າຢູ່ໃນບໍລິເວນໜ້າຮ້ານຄ້າ ຫ່າງຈາກຈຸດຜ່ອນປົນປະມານ 50 ແມັດ ເຊິ່ງວ່າມີການຊື້ຂາຍ ແລະ ສົ່ງມອບເງິນກັນຢ່າງມີພິລຸດ. ຈາກນັ້ນ ຍິງຊາວໄທໄດ້ຟ້າວນຳກະສອບທັງສອງໜ່ວຍຂຶ້ນລົດຍົນສ່ວນຕົວຢ່າງຮີບຮ້ອນ ໄດ້ສະແດງຕົວເພື່ອຂໍທຳການກວດຄົ້ນລົດຍົນຄັນດັ່ງກ່າວທັນທີ. ຈາກການກວດສອບພາຍໃນລົດພົບກຸ່ມບຸກຄົນລວມທັງໝົດແມ່ນສີ່ຄົນ ແລະ ພາຍໃນກະສອບພົບຂອງກາງເປັນຊາກສັດປ່າຄ້າຍຄືແລ່ນ ຖືກຕັດແຍກເປັນຊິ້ນສ່ວນ ບັນຈຸໃນຖົງພລາສຕິກສອງຖົງ ແລະ ກະແລ່ນທີ່ມີຊີວິດຢູ່ສະພາບຍັງສົມບູນຈຳນວນໜຶ່ງໂຕ ແລະ ເນື້ອສັດປ່າຄ້າຍຄືກັບໝູປ່າອີກສອງຖົງ. ຫຼັງຈາກນັ້ນ ທາງເຈົ້າໜ້າທີ່ຈຶ່ງໄດ້ທຳການຄວບຄຸມຕົວຜູ້ຕ້ອງຫາທັງໝົດພ້ອມກັບຂອງກາງ ໄປສອບສວນເພີ່ມຕື່ມຢູ່ທີ່ກອງຮ້ອຍທະຫານພານທີ 2105 ກ່ອນທີ່ເຈົ້າໜ້າທີ່ດ່ານກວດກາສັດປ່າທ່າລີຈະໄດ້ຮ່ວມກັນລວບລວມຫຼັກຖານ ແລະ ນຳຕົວຜູ້ຕ້ອງຫາພ້ອມກັບຂອງກາງທັງໝົດສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດພູທອນນາແຫ້ວ ເພື່ອດຳເນີນຄະດີຕາມພະລາຊະບັນຍັດສະຫງວນ ແລະ ກະຄຸ້ມຄອງສັດປ່າ ແລະ ກະກົດໝາຍອື່ນໆທີ່ກ່ຽວຂ້ອງຢ່າງເດັດຂາດຕໍ່ໄປ. ທັງນີ້ ການຈັບກຸມໃນຄັ້ງນີ້ແມ່ນເປັນໄປຕາມຄຳສັ່ງອັນເຂັ້ມງວດຂອງລັດຖະມົນຕີວ່າການກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ອະທິການບໍດີກົມອຸທະຍານແຫ່ງຊາດສັດປ່າ ແລະ ພັນພືດ ທີ່ໃຫ້ເຝົ້າລະວັງພື້ນທີ່ແນວຊາຍແດນຢ່າງຮັດກຸມ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ຄົນລາວທີ່ວ່າພະຍາຍາມເອົາຊິ້ນສ່ວນຂອງແລ່ນທີ່ເປັນສັດປ່າຫາຍາກໃນບ້ານເຮົາເຂົ້າໄປຂາຍໃນປະເທດໄທ ຫວັງຈະໄດ້ລາຄາດີ ແຕ່ສຸດທ້າຍຖືກຈັບ. ແລ່ນນີ້ທີ່ຈິງນະ ສຳລັບຄົນລາວຖືວ່າເປັນອາຫານຊັ້ນດີທີ່ຫາກິນຍາກ ແລະ ກໍມີລາຄາຄ່ອນຂ້າງທີ່ຈະສູງ ສຳລັບໃນບ້ານເຮົາ ບໍ່ສະເພາະແຕ່ໃນໄທເນາະ ບ້ານເຮົາກໍມີລາຄາສູງເຊັ່ນດຽວກັນ. ທີ່ຈິງແລ່ນກໍເປັນສັດປ່າສະຫງວນໃນລາວເຊັ່ນກັນ ບໍ່ແມ່ນວ່າຢູ່ລາວບໍ່ເກີນຫ້າມ ຢູ່ລາວກໍເກີນຫ້າມຄືກັນ ບໍ່ສາມາດທີ່ຈະລ່າມາກິນ ຫຼືວ່າລ່າເພື່ອທີ່ຈະເປັນການຄ້າໄດ້. ແລ່ນເປັນສັດປ່າຫວງຫ້າມ ຫຼືວ່າບັນຊີ 1 ຢູ່ໃນໝວດຂອງສັດເລືອຄານ ລຳດັບທີ 6 ຂອງຂໍ້ຕົກລົງວ່າດ້ວຍການຮັບຮອງເອົາບັນຊີສັດນ້ຳ ແລະ ສັດປ່າປະເພດຫວງຫ້າມບັນຊີ 1 ແລະ ກໍປະເພດຄຸ້ມຄອງບັນຊີ 2 ສະບັບເລກທີ 8/ນຍ ລົງວັນທີ 25 ເດືອນ 2 ປີ 2021 ເນາະ ເຊິ່ງວ່າອັນນີ້ເປັນເລື່ອງຂອງກົດໝາຍ ເລື່ອງຂອງການຄຸ້ມຄອງສັດປ່າ. ຈັ່ງໃດກໍຕາມ ຝາກເຕືອນຊາວບ້ານທີ່ວ່າມັກເອົາເຄື່ອງປ່າຂອງດົງໄປຂາຍຢູ່ຕະຫຼາດນັດໃນປະເທດໄທ ຈົ່ງສຶກສາຫາຄວາມຮູ້ຕື່ມ ເພາະວ່າທ່ານອາດຈະກະທຳຜິດໂດຍຮູ້ເທົ່າບໍ່ເຖິງການ ອາດຈະບໍ່ໄດ້ຕັ້ງໃຈ ແຕ່ສຸດທ້າຍກໍຄືຕິດຄຸກເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຄະນະຜູ້ແທນຂັ້ນສູງຂອງກະຊວງ ປກສ ສຳເລັດເລື່ອງຂອງການເຄື່ອນໄຫວສັນທະໄມຕີຢ່າງເປັນທາງການທີ່ລາຊະອານາຈັກກຳປູເຈຍ. ຕາມການລາຍງານຂ່າວຂອງແຟນເພຈຄວາມສະຫງົບ ຫຼືວ່າ Lao Security News ໂດຍການຕອບສະໜອງຕາມຄຳເຊື້ອເຊີນຂອງທ່ານ ອະພິສັນຕິບັນດິດ ສໍສົກຂາ ຮອງນາຍົກລັດຖະມົນຕີ ລັດຖະມົນຕີກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ, ຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບແຫ່ງ ສປປ ລາວ ນຳໂດຍທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍການນຳແຂວງອັດຕະປື ແລະ ກະແຂວງຈຳປາສັກ ໄດ້ເດີນທາງໄປຢ້ຽມຢາມ ແລະ ກະເຂົ້າຮ່ວມກອງປະຊຸມສອງຝ່າຍຢູ່ລາຊະອານາຈັກກຳປູເຈຍຢ່າງເປັນທາງການ ໃນລະຫວ່າງວັນທີ 13 ຫາ 14 ພຶດສະພາ 2026 ນີ້. ກອງປະຊຸມໃນຄັ້ງນີ້ແມ່ນເພື່ອທົບທວນຄືນ ແລະ ກະສະຫຼຸບຖອດຖອນບົດຮຽນ, ບົດບັນທຶກການຮ່ວມມືສອງຝ່າຍໃນໄລຍະ 1 ປີຜ່ານມາ, ເຊິ່ງທັງສອງຝ່າຍໄດ້ມີການແລກປ່ຽນຂໍ້ມູນຂ່າວສານ ແລະ ຮ່ວມມືການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມແນວເຂດຊາຍແດນ ແລະ ກະສະກັດກັ້ນປາກົດການຫຍໍ້ທໍ້ຕ່າງໆ, ເຮັດໃຫ້ປະຊາຊົນທັງສອງປະເທດໄປມາຫາສູ່ກັນຢ່າງປອດໄພ. ສຳລັບທິດທາງແຜນການຮ່ວມມືປະຈຳປີ 2026 ທັງສອງຝ່າຍໄດ້ເປັນເອກະພາບຮ່ວມມືກັນໃນຫຼາຍຂົງເຂດ ເປັນຕົ້ນແມ່ນ ການຮ່ວມມືຮັກສາຄວາມສະຫງົບ ແລະ ກະຄວາມເປັນລະບຽບຮຽບຮ້ອຍ ຂໍອະໄພ ຕາມບໍລິເວນຊາຍແດນ, ການປ້ອງກັນ, ສະກັດກັ້ນ ແລະ ກະປາບປາມອາຊະຍາກຳຂ້າມຊາຍແດນ ແລະ ກະບັນຫາເລື່ອງຂອງຢາເສບຕິດ, ການຮ່ວມມືດ້ານວຽກງານເລື່ອງຂອງການຕ້ານການຄ້າມະນຸດ, ການອຳນວຍຄວາມສະດວກໃນການເຂົ້າອອກເມືອງຂອງປະຊາຊົນທັງສອງຊາດ. ໂອກາດດຽວກັນນີ້, ທ່ານ ພົນໂທ ວັນທອງ ກອງມະນີ ແລະ ທ່ານ ອະພິສັນຕິບັນດິດ ສໍສົກຂາ ໄດ້ຮ່ວມກັນລົງນາມໃນບົດບັນທຶກວ່າດ້ວຍຄວາມຮ່ວມມືລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງ ສປປ ລາວ ແລະ ກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍຢ່າງເປັນທາງການ. ພາຍຫຼັງສຳເລັດກອງປະຊຸມ, ຄະນະຜູ້ແທນລາວໄດ້ເຂົ້າຄຳນັບສົມເດັດ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ, ເຊິ່ງທ່ານນາຍົກລັດຖະມົນຕີກຳປູເຈຍໄດ້ສະແດງການຕ້ອນຮັບຢ່າງອົບອຸ່ນ ແລະ ເນັ້ນໜັກໃຫ້ທັງສອງກຳລັງສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ ເພື່ອປະກັນໃຫ້ສອງປະເທດມີຄວາມສະຫງົບປອດໄພ ແລະ ເກີດຄວາມຈະເລີນຮຸ່ງເຮືອງ. ນອກຈາກນີ້, ໃນໄລຍະການຢ້ຽມຢາມ, ຄະນະຜູ້ແທນຂັ້ນສູງຂອງ ສປປ ລາວ ຍັງໄດ້ເຂົ້າວາງພວງມາລາ ທີ່ອະນຸສາວະລີເອກະລາດ ແລະ ອະນຸສາວະລີເຈົ້ານໍໂຣດົມ ສີຫານຸ ພ້ອມທັງໄດ້ເຂົ້າຢ້ຽມຢາມສະຖານທູດລາວປະຈຳລາຊະອານາຈັກກຳປູເຈຍອີກດ້ວຍ. ອັນນີ້ກໍຄືເນື້ອໃນຂອງຂ່າວ ແລະ ກໍທັງໝົດຄືສິ່ງທີ່ເຮົາເກັບມາເລົ່າສູ່ຟັງໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.